ກາວ. ເອົ້າ ເຈົ້າເຮັດເຈົ້າກໍເວົ້າ ຈັບເຮັດນັ້ນນີ້ເຈົ້າກໍເວົ້າ ຢາກໃຫ້ ຄັນມັນໄດ້ເຈົ້າກໍເອົາໄປເຮັດຕໍ່ ພັກພວກຢາກເອົາ ເຈົ້າ ສະບາຍດີ. ຍັງອີກເນາະ ມີທ່ານໝໍນີ້ ເອົາ ວ່າອະທິບາຍຢາ ຢາດີອຳເພີບໍ່ຂາດ ເນາະ FC ບໍ່ວ່າຊິເປັນທັງພາຍໃນຕ່າງປະເທດເນາະ ເພາະວ່າມີຢາດີຊະນິດໜຶ່ງເນາະ ເອົາມາປະສົມກັນພີ່ນ້ອງ. ອັນນີ້ແມ່ນ ຂາກະທັນ ຂາກະທັນນະພີ່ນ້ອງ ໂຕນີ້ຢາດີ ມີສັບພະຄຸນ ດີເບິດກະເພາະ ດີ ແຕ່ໂຕນີ້ແມ່ນກະດູກໝິ່ນພີ່ນ້ອງ ຖ້າຜູ້ໃດມີກະດູກໝິ່ນ ແມ່ນສັກສິດເດີພີ່ນ້ອງເດີ. ຕ້ອງເອົາມາປະສົມຢາ ຢານີ້ແມ່ນມາປະສົມກັບກະດູກໝິ່ນ ຖ້າຜູ້ໃດເປັນອຳມະພຶກ ອຳມະພາດ ເປັນລອຍ ນອນຕິດຕຽງລຸກບໍ່ໄດ້ ສາມາດປິ່ນປົວໄດ້ ຫຼືວ່າຫາຍຂາດ ຫຼືວ່າບັນເທົາ. ອັນນີ້ມີພໍ່ໝໍເພິ່ນກະ ໃຫ້ນ້ອງກິນແດ່ ມັນຄົງຊິໂດນເປັນໝໍຢາ ຢູ່ເມືອງລາວຕົວ ມາແລ້ວມາປະສົມກັບ ເອົາໃຫ້ອ້າຍກິນນ້ຳລະ ປະສົມກັບອັນນັ້ນ ຂາກະທັນ ແຕ່ວ່າຕົ້ມນີ້ ມັດ ມື້ລະມັດ ສາມຈອກ ສາມຈອກ ມື້ລະມັດ ແລະ ໃນໝໍ້ໜຶ່ງສາມຈອກ ຂຽວເອົາຈອກໜຶ່ງ ແຕ່ວ່າຂຽວເອົາຈອກໜຶ່ງເນາະ ອັນຖືວ່າກິນຫຼາຍມັນກະແຮງຕໍ່ສຸຂະພາບ ກິນບໍ່ເຖິງມັນກະບໍ່ເຊົາພະຍາດ ກິນໄປເລື້ອຍ ໃຫ້ກິນໄປ ໃຫ້ໄດ້ມື້ລະໝໍ້ ແຕ່ວ່າໝໍ້ໜຶ່ງໃຫ້ໄດ້ຈອກໜຶ່ງເນາະ ຖືວ່າສັບພະຄຸນມັນ ສາມຈອກໃຫ້ໄດ້ຈອກໜຶ່ງ. ອັນນີ້ຢາກຂໍຝາກເຖິງພີ່ນ້ອງເຮົາ ຜູ້ໃດເປັນອຳມະພຶກອຳມະພາດເນາະ ນອນຕິດຕຽງລຸກບໍ່ໄດ້ ຢ່າລືມເດີພີ່ນ້ອງເດີ ຕ້ອງຂາກະທັນກັບກະດູກໝິ່ນພີ່ນ້ອງ ມາປະສົມກັນເນາະ. ຄະລຳເດ້ ພໍ່ໝໍມີຫຍັງແດ່? ຄະລຳ ບໍ່ມີບ່ອນຄະລຳ ບໍ່ຄະລຳຫຍັງເນາະ. ອັນນີ້ຢາກຂໍຝາກເຖິງພີ່ນ້ອງເຮົາທຸກຄົນເນາະ ແຕ່ວ່າຜູ້ໃດມີກໍຊ່ວຍກັນ ອັນນີ້ໃສ່ໃບກໍໄດ້ ໃສ່ໃບກໍໄດ້ເນາະ. ຕ້ອງໃຫ້ເວລາຊິຕົ້ມ ເວລາຊິຕ້ອງລ້າງທຳຄວາມສະອາດເນາະ. ຕັດສ່ຳນິ້ວກາງ ຖືວ່າຍາວນີ້ປະມານ ນິ້ວກາງໃຜມັນ ນິ້ວກາງເຈົ້າຂອງເອງ ຖືວ່າຍາວ ຍາວປານໃດ ນິ້ວກາງຜູ້ໂຊ 10 ເຊັນເນາະ. ນິ້ວກາງຜູ້ໂຊ ນິ້ວກາງຜູ້ໂຊ ນິ້ວກາງເນາະ ຖືວ່າເອົານິ້ວກາງຜູ້ໂຊເດີພີ່ນ້ອງເດີ ນີ້ຈະອະທິບາຍ. ແຕ່ວ່າຫຼາຍທ່ານກໍຖ້າຢາກໃຫ້ພໍ່ໝໍນີ້ໄປປຸງແຕ່ງໃຫ້ເນາະ ອີສັງວະ ແຕ່ວ່າບໍ່ມີພໍ່ໝໍຊິມາເຮັດເອງກໍໄດ້ເນາະ. ຢາກກິນນ້ຳແດ່ວ່າ ແຕ່ວ່າໃຫ້ມີ ໂອ້ຍ ນີ້ ມີ ເອົາເຫຼົ້ານີ້ ກໍມີ ເອົາບໍ່ເຫຼົ້ານີ້ ກາວ ເອົາມາໃຫ້ກິນແດ່ກາວເອີຍ ຊອກຫາມາເຮັດເອງເນາະ ແຕ່ວ່າ ເອົາເຫຼົ້າຫັ້ນໃຫ້ກິນໂລດ ເຮັດຕາມສູດ ກິນຕາມສູດ. ອັນນີ້ກໍຂໍຂອບອົກຂອບໃຈທາງ ເອົາໄປໄວ້ໃຫ້ໂອ້ ທ່ານໝໍເພິ່ນມາອະທິບາຍ ແລ້ວກໍເພິ່ນຊິມາຊີ້ແຈງໃຫ້ປະຕິບັດຕາມ. ຈັກອັນ ຕົວນີ້ໃສ່ແລ້ວ ຕົວນີ້ເທົ່າໃດໃສ່ ມັນອາດຈະຫາໃສ່ ມັນອາດຈະຫາໃສ່ ຢ່າເຮັດຂອງອູ ມັນຊິກິນເຫຼົ້າບໍ່ວ່າບັກນີ້ ມີຫາໃສ່. ອັນນີ້ຢ່າລືມເດີພີ່ນ້ອງເອີຍ ຫາໃສ່ໃຫ້ມັນໄດ້ເອົາຕີມັນ. ອັນນີ້ພໍ່ໝໍ ອັນນີ້ທ່ານໝໍ ນີ້ແມ່ໝໍ ນີ້ກໍເພິ່ນກໍປຸງຢາເອງໃຫ້ແລ້ວ. ນີ້ເພິ່ນປຸງຢາເອງແລ້ວນີ້ ແຕ່ກີ້ເພິ່ນກໍເປັນອຳມະພຶກອຳມະພາດ ແຕ່ຕອນນີ້ແມ່ນລາວປຸງຢາເອງນີ້ ເຫັນບໍ່? ນີ້ ໂອ້ ຊິຕີ ໝູ່ເຈົ້າຢ່າໄປໂທ ຄັນລະໃສ່ຜູ້ອັນເຂົາກໍວ່າເພິ່ນໃສ່ເບິດແຫຼະ. ອັນນີ້ຍັງຫຼາຍຢູ່ ບັດນັ້ນກໍຈັດໃຊ້ວ່າເຮົາຊິຕົ້ມຫັ້ນ. ຫັ້ນເດ້ ຫັ້ນເດ້. ອັນນີ້ແມ່ນມີໝໍເພິ່ນມາຊີ້ແຈງ ຊີ້ແຈງແລ້ວມາສາທິດກ່ຽວກັບການປຸງແຕ່ງຢາ ມີກະດູກໝິ່ນ ແລ້ວກະ ຢ່າບາຍລູກ ຢ່າບາຍ ຜ້າກະທັນ ນີ້ເດ້ ເພິ່ນຈະເຮັດຢູ່ນີ້ ທ່ານໝໍເພິ່ນເຮັດ. ອັນນີ້ໝໍເພິ່ນມາອະທິບາຍ. ຂ້ອຍບໍ່ໄດ້ສູບຢາ ບໍ່ໄດ້ສູບຢາ ສູບແລ້ວຢາ ຂ້ອຍບໍ່ແມ່ນຊິສູບຢາ. ເອົາແມ່ອູ ເອົາແມ່ອູ ນີ້ພໍ່ໝໍເພິ່ນ. ສະນັ້ນແລ້ວກໍຝາກເຖິງພີ່ນ້ອງເຮົາເນາະ ຜູ້ໃດເປັນອຳມະພຶກອຳມະພາດ ຖ້າຜູ້ໃດຢູ່ຕີນພູເນາະ ໄດ້ກະດູກໝິ່ນກໍຮັກສາໄວ້ພີ່ນ້ອງ ມັນແຫ້ງ. ໃສ່ເລີຍເນາະ ໃສ່ເລີຍ ສຸພານະ ມັດໃສ່ໂລດ ມັດມັນເທື່ອ ມັນອອກໄປ ມັນກໍຊ່ວຍ ມັນເສັ້ນເອັນເຈົ້າແມ່ງອັນນີ້. ໂອ້ ມາອະທິບາຍໃຫ້ຟັງ. ໃສ່ໂລດນະ. ຖືວ່າຄະລຳນີ້ ບໍ່ມີຄະລຳເນາະ ກິນໄດ້ໝົດ. ໄປຊິບອກອີກນີ້ບໍ່ ອັນນີ້ເປັນຫຍັງ ຈະຕົ້ມໄປຈະກິນຈຳຈອກເນາະ ຈະຈອກວ່າ ໂອ້ ມັນສຸຂະພາບເຮົາເບິ່ງ ມັນບໍ່ເຈັບບໍ່ປວດ ກິນຕໍ່ອີກ ກິນຕື່ມເຂົ້າໄປອີກກໍໄດ້ ເຂົ້າໃຈບໍ່? ແຕ່ຕົ້ມມື້ນີ້ສອງໝໍ້ຈະກະຕົ້ມ ອັນນະ ນີ້ເອົາມື້ທຳອິດຂ້ອຍຈະລອງເບິ່ງຈັ່ງຊີ້ ເຂົ້າໃຈບໍ່ລະ? ຕົ້ມມື້ສອງໝໍ້ ຄັນວ່າເຮົາບໍ່ເຈັບບໍ່ປວດຫັ້ນນະ ຄັນວ່າຊິເຈັບຊິປວດຖອຍລົງອີກ ມັນບໍ່ຜິດອີ່ຫຍັງ ເຂົ້າໃຈບໍ່ລະ? ຄົງມີແຕ່ວ່າໃຫ້ໄປ.